ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ, ມື້ນີ້ກະບັນຍາກາດດີດີພີ່ນ້ອງເອີຍ, ໄດ້ມາອັດເພງຢູ່ຖຽງນາ. ທັງຫຼາຍເຂົາອັດຢູ່ຫ້ອງອັດ, ເພິ່ນອັດຢູ່ຖຽງນາເດ້ພີ່ນ້ອງ. ນັກຮ້ອງບ້ານນາ ນັກຮ້ອງບ້ານນອກ ກິນນ້ຳອອກຕາງກະແລັມພີ່ນ້ອງເອີຍ. ເດິກໆມາໄດ້ແຕ່ແນມເດືອນດາວ ບໍ່ຄ່ອຍເຫັນອັນຂາຂາວ ຍ້ອນບໍ່ມີໄຟຟ້າ ມັນມືດເນາະ. ມາອັດຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ, ເນື່ອງຈາກບໍ່ມີໂອກາດ ບໍ່ມີເວລາຊິໄດ້ໄປອັດຢູ່ຫ້ອງອັດເນາະ, ອັດແຕ່ໂທລະສັບ ແລ້ວກໍສົ່ງສຽງໄປໃຫ້ເພິ່ນມິກສຽງມິກຫຍັງໃຫ້ຢູ່ຫ້ອງອັດພຸ້ນແຫຼະ. ເອົາຈັ່ງຊີ້ແຫຼະພີ່ນ້ອງເອີຍ, ເອົາຕາມຄວາມສະດວກຂອງໃຜຂອງມັນ, ຊິມ່ວນຫຼືບໍ່ມ່ວນກໍຢ່າຟ້າວວ່າກັນເດີພີ່ນ້ອງເດີ. ໃຫ້ກຳລັງໃຈເຊິ່ງກັນແລະກັນແດ່ເດີພີ່ນ້ອງ, ນັກຮ້ອງບ້ານນອກ ນັກຮ້ອງບ້ານນາ. ມັນບໍ່ຄ່ອຍມີເວລາເຂົ້າໄປຫ້ອງອັດເນາະ, ກໍເລີຍອັດໃສ່ໂທລະສັບສົ່ງເຂົ້າໄປ. ຈັ່ງໃດກໍຢ່າມັນແຫຼະ, ມ່ວນຫຼືບໍ່ມ່ວນກໍອົດສາຟັງເດີພີ່ນ້ອງເດີ.